ສະບາຍດີທ່ານຜູ້ຊົມ, ມື້ນີ້ຊິມາເວົ້າເລົ່ານິທານສູ່ຟັງ ເລື່ອງແມ່ເຖົ້າກັບລູກເຂີຍ. ເພິ່ນມາຢ້ຽມຢາມເພິ່ນດົນ ແມ່ເຖົ້າກັບລູກເຂີຍ ແມ່ເຖົ້າກັບລູກເຂີຍ. ນິທານເລື່ອງແມ່ເຖົ້າ ນິທານຫຍັງ? ນິທານກອບແດ່. ໂທລະສັບໃຜ? ຂອງເຈົ້າບໍ່? ມາ ຂອງແມ່ເຖົ້າມີແຜນການຄິດແນ່ເນາະ ຊິເຫັນຂອງຜົວອີນາງເນາະ ເພິ່ນວ່າ ໃຊ້ແຜນແນ່ເນາະ. ຜົວອີນາງ ຜົວອີນາງ ແມ່ເຖົ້າເລີຍວ່າ ມຶງລົງໄປເອົາບັກບົວມາໃຫ້ກູກິນແດ່ ເພິ່ນວ່າ. ມາລູກເຂີຍກໍແກ່ສົ່ງປາໂຕແລ້ວລະ ປາໂຄຍນັ້ນຊະ. ແມ່ນກັບປາໂຄຍ ລົງໜອງບັດນີ້ ປາໂຄຍປາຫຍັງ ລົງໜອງ ແມ່ເຖົ້າກໍຈອບໄປ ໄປຫຸບເອົາລູກເຂີຍຢູ່ຮິມໜອງ ກໍມາຂຶ້ນມາເຊື່ອມແຈເຮືອນ. ລູກເຂີຍຂຶ້ນມາ ລະບໍ່ເຫັນສົ້ງເຫັນແພ ໃບບົວນຸ່ງຍ່າງຂຶ້ນມາ. ໂອ້ ແມ່ເຖົ້າກໍນັ່ງທຳທ່າຕາກປາຫີຢູ່ ຫີຢູ່ດຽວ. ລູກເຂີຍໄປແລ້ວ ເຮີ້ຍ ລູກເຂີຍວ່າ ເຮີ້ຍ ລູກເຂີຍລະບໍ່ຢູ່ ເສຍຂະລະທາງໃບບົວ ລູກເຂີຍຊິເອົາເມຍ ຢ່າເມຍ ຫຳ ປາ ປາມັນຂຶງຊິກັນ ປາມັນຂຶງຊິກັນ ດຽວເມຍນະ ດຽວພາມັນບູໃບບົວອອກມາເນາະ. ແມ່ເຖົ້າອີ່ຽວ ລູກເຂີຍ ເພິ່ນກໍສຽກ ຖຽງກັນ ຖຽງກັນໄປມາ ບໍ່ຍອມກັນ ຂຶ້ນຫາພໍ່ບ້ານ ຂຶ້ນເວົ້າຄວາມມື້ໃໝ່ ຫາແຜນການແລ້ວ. ລູກເຂີຍກໍຫາແຜນການເນາະ ໂອ້ ເຈົ້າໂຄຍຈະຊິຫຸບເນາະ ກໍຫາຂີ້ສູມມາຕິດໂຄຍໄວ້ ອ້າຍເຈົ້າລູກເຂີຍ ຕິດໂຄຍໄວ້ ຂຶ້ນຫາພໍ່ບ້ານໄດ້ມື້ນັ້ນ ຫາກາວເນາະ ແບບມັນໜຽວຄືກາວເນາະ. ນີ້ໆ ມຸດນີ້ ມຸດຈີລອຍ ໂອ້ ມີຈີລອຍແນວນີ້ ນີ້ໆ ມຸດແນວນີ້ ນະ ມຸດແນວນີ້ ດີແມ່ເຖົ້າ ດີຕຶງຂຶ້ນບໍ່ຫ່ຽວ ໂອ້ຍ ຂຶ້ນສານ ໃຫ້ແມ່ເຖົ້າເປີດ ກໍແມ່ເຖົ້າບໍ່ເປີດ ເຄີຍເປີດ ເຄີຍກໍບໍ່ເປີດເນາະ ຄົງເອົາຂີ້ສູມຕິດໄວ້ ເຄີຍ ຂຶ້ນສານບ້ານບໍ່? ເອີ ຂຶ້ນສານບ້ານ. ໂອ້ ເວົ້າຄວາມກັນເດ້ ເວົ້າຄວາມກັນ ມາ ກູຊິເປີດເອງ ເພິ່ນວ່າ ເປີດອອກ ວ້າ ລູກເຂີຍແນມເຫັນ ຫ້ວຍ ເບິ່ງແລ້ວຄືວ່າຫ່ຽວ ເພິ່ນວ່າເດ້ ລູກເຂີຍ ມື້ນີ້ເຮັດອອງຕອງຢູ່ ມື້ນີ້ເຮັດອອງຕອງຢູ່ ເຮັດອອງຕອງຢູ່ ໂອ້ ມັນຄືແລງຢູ່ ເອົາໝໍລູກເຂີຍ ໂຄຍຕິດໄວ້ ລູກຂີ້ສູມບໍ່ຢູ່ ຕິດບໍ່ຢູ່ ສັກຂະລະ ນີ້ ແມ່ເຖົ້າ ກູຊະນະມຶງ ເພິ່ນວ່າ ແມ່ເຖົ້າຊະນະລູກເຂີຍສຸດ ຕົວນີ້ກໍຖືວ່າຈົບນິທານເລື່ອງນີ້. ເອີ ນິທານເລື່ອງນີ້ເນາະ ເພິ່ນວ່າແມ່ເຖົ້າກັບລູກເຂີຍຂຶ້ນສານກັນເລື່ອງອັນນັ້ນ ອັນນັ້ນຫ່ຽວກັບອັນນີ້ສຽກເນາະ. ເອົາ ສຽກກັບຕຶງ ສຽກກັບຕຶງ ຈົບໄປນິທານເລື່ອງນີ້.